ຄືຊິໝັ່ນໄສ້ແຮງ. ອັນນີ້ປາຄໍ່ໝົດພີ່ນ້ອງເອີຍ ນີ້ ບໍ່ໝົດແລ້ວ. ແຕ່ວ່າຍັງຈັບບໍ່ໝົດກໍຍັງມີນີ້ ປະມານໂຕ 3-4 ຂີດນີ້ 4 ຂີດ 5 ຂີດປະມານນີ້. ອັນນີ້ແມ່ນຫອຍ ເຂົາວ່າເອີ້ນວ່າຫອຍຫຍັງເກາະ? ຫອຍເຊີຣີສີທອງ. ຫອຍເຊີຣີສີທອງ. ອັນນີ້ແມ່ນປາດຸກປາຄໍ່ນີ້ ຍັງມີໄດ໋ພີ່ນ້ອງ ນີ້ໆໆ ເຫັນບໍ່ນີ້? ຕົວໃຫຍ່ກໍຍັງມີ ປາດຸກກໍໃຫຍ່ໆ ຍັງຈັບບໍ່ໝົດ ປະມານສ່ຳນີ້ແຫຼະພີ່ນ້ອງ. ບາດໜ້າຈັ່ງຄ່ອຍຈັບໃໝ່ນີ້ ເອົາໃຫ້ພີ່ນ້ອງເບິ່ງສ່ຳນີ້ລະ. ອັນນີ້ກໍນີ້ ຕາຍແລ້ວ ອັນນີ້ກໍໄດ້ ກິນນີ້ ຢູ່ນີ້ກໍຍັງມີພີ່ນ້ອງ. ເອົາ ກໍສ່ຳນີ້ແຫຼະພີ່ນ້ອງເອີຍ ນີ້ ພໍໄດ້ຢູ່ໄດ້ກິນແລ້ວບັດນີ້ນະ. ຄັບ ສະບາຍດີພີ່ນ້ອງ ມື້ນີ້ກໍເປັນມື້ໜຶ່ງອອກມາດູດນ້ຳອອກຈາກຄອງຕົວຢູ່ ມື້ນີ້ຕົວນີ້ເນາະ ເຮົາຈະອອກ ເອົາຕົວນີ້ອອກໃຫ້ມັນແຫ້ງເນາະ ເພາະວ່າມັນມີປາດຸກປາຄໍ່ຫຼາຍຢູ່ ແຕ່ວ່າຊ່ວງກ່ອນໆ ອາທິດແລ້ວເຮົາມາດູດຕົວນີ້ເນາະ ມັນຈະມີສອງຄອງຂອງຕົວຢູ່ເນາະ ຕົວນີ້ເນາະ ເອົາໜອງນີ້ ບາດນີ້ປ່ຽນມາຕົວນີ້ເນາະ ຈາກຕົວນີ້ແລ້ວກໍຈະເກັບເອົາປາໜ້ອຍໜຶ່ງ ເກັບເອົາປາໜອງນີ້ ແລ້ວກໍ ແລ້ວຈະເອົານ້ຳລົງອີກພີ່ນ້ອງ. ຕົວນີ້ຫັ້ນນະ ເປັນຄອງໜຶ່ງ ກຳລັງຈັກເອົາ ຕິດຕັ້ງຈັກດູດຢ່າງຄັກແນ່ແລ້ວພີ່ນ້ອງ ນ້ຳຂຶ້ນໄປ ນີ້ນະ ສາຍເຮົາຕໍ່ລົງໄປ ຕໍ່ໄປມາທາງນີ້ພີ່ນ້ອງ ເຮົາຕໍ່ທາງນີ້ເນາະ ອອກມາທາງນີ້ ເອົານ້ຳໄປລົງຢູ່ນີ້ເລີຍ ໄປລົງໃສ່ຢູ່ຄອງນີ້ລະ ໃຫ້ມັນລົງໃສ່ຫົດນ້ຳ ຫົດນ້ຳສວນຜັກສວນຫຍັງເດ້ນະ ເນາະ ອອກມາຕົວນີ້ ລົງຕົວນີ້ເລີຍເນາະ. ມີປາຫຼາຍຢູ່ ແລ້ວກໍຕົວນີ້ເນາະ ນີ້ຕົວດຽວນີ້ລະ ດຽວນີ້ເອົາຜັກຕົບນ້ອຍຂຶ້ນໝົດ ນີ້ ເອົາລະ ແລ້ວກໍຍັງມີຜັກຕົບໜ້ອຍໜຶ່ງ ດູດໃຫ້ມັນແຫ້ງເລີຍ ແຫ້ງໃຫ້ເຂົາ ແລ້ວກໍເອົາປາຂຶ້ນ ຈະມີປາສີເຫຼືອງນີ້ນະ ປາແບບນີ້ ປານີ້ເນາະ ຕົວນີ້ເລີຍ ນີ້ ຕົ້ນໝາກຫຸ່ງເຮົາກຳລັງ ຊ່ວງນີ້ຝົນຕົກປະມານສອງມື້ສາມມື້ນະພີ່ນ້ອງ ແລ້ວຕົ້ນໝາກຫຸ່ງເລີ່ມດີແລ້ວນີ້ ແຕ່ວ່ານີ້ໆໆ ພີ່ນ້ອງເນາະ ອັນນີ້ແມ່ນສວນຂອງພໍ່ແມ່ແລ້ວເນາະ ເປັນ ກໍມີໝາກຫຸ່ງ ໂອ້ ສອງໜ່ວຍບັກໃຫຍ່ ມີແຕ່ສອງໜ່ວຍ ໃຫຍ່ດີຂະໜາດເລີຍ ນັ້ນ ມາເອົາບັນຍາກາດ ສະພັດຕົວນີ້ມັນເປັນມະລຸດຕຸດຕິດ ນັ້ນ ມະລຸດຕຸດຕິດ ແຕ່ວ່າຕົວນີ້ເຮັດຕຳຄັກເດ້ ໝາກຫຸ່ງແບບນີ້ພີ່ນ້ອງ ເຂົາຕຳນະ ນີ້ແນ່ ນະ ກໍພໍໄດ້ກິນເນາະ ນີ້ ນ້ຳລົງລະ ເລີ່ມລົງຫຼາຍແລ້ວນີ້ ລົງໄປແລ້ວນີ້ ມັນເປັນຂອບໄວ້ນີ້ ເຕີມອີກປະມານ 30 ນາທີ ຊົ່ວໂມງໜຶ່ງ ເອົາອອກ ມັນມີຕົມຫຼາຍແລ້ວຕົວນີ້ນະ ຕົມຫຼາຍ. ນີ້ແມ່ນລ້ຽງກົບໜ້ອຍໜຶ່ງນີ້ ກົບພີ່ນ້ອງເຫັນບໍ່ນີ້ ກົບລ້ຽງ ລ້ຽງຢູ່ໃນນານີ້ ນີ້ ນີ້ບັນຍາກາດຢູ່ສວນນີ້ ນ້ອງຊາຍ ນ້ອງຊາຍຂ້ອຍເອົາຄອມມາພ້ອມເດ້ ນີ້ແຫຼະ ເພິ່ນເຮັດຄອມ ເພິ່ນຫຼິ້ນກ່ຽວກັບຄອມນະພີ່ນ້ອງ ເພິ່ນຈະຫຼິ້ນກ່ຽວກັບຄອມ ແຕ່ບ່າວຈັນນະບໍ່ຮູ້ເລື່ອງບໍ່ຮູ້ລາວເປັນຫຍັງດອກ ບໍ່ຮູ້ ເປີດກໍບໍ່ເປັນ ເພິ່ນຈະຫຼິ້ນກັບຄອມນີ້ເນາະ ນ້ອງຊາຍເນາະ ນີ້ ເພິ່ນຈົນໄດ້ເນາະ ນີ້ຕູບ. ໂອ້ ໄປແລ້ວ ໄປແລ້ວ. ອອກໄປແລ້ວ ບໍ່ມີອັນຕັນ ມັນມີລືບຜ້າເດ້ ມັນມາຢູ່ບ່ອນນີ້ນັ້ນ ປາຄໍ່ນີ້ນະ ລືບນັ້ນຢູ່ບ່ອນໂຄ້ງຫັ້ນ ແຮ່ງລືບໃຫຍ່ເອີຍ ບຸນຈັນ ລືບໃດ? ຫັ້ນ ນີ້ ລອງຈັບເບິ່ງກ່ອນ ຢູ່ນີ້ມັນມີປາຄໍ່ ນ້ຳມັນຍັງຫຼາຍຢູ່ຝັ່ງນັ້ນນະ ນັ້ນ ໄອ້ບຸນຈັນ ໃຫຍ່ຢູ່ໃດປາຄໍ່ ໃຫຍ່ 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 ຢູ່ອັນນ່າ ຖັງນ້ອຍນີ້ ໄປເອົາ ແມ່ຢ້ານມັນຈະດູດອອກນະ ຖັງຕົວນ້ອຍອັນນີ້ ນີ້ ປາດຸກເດ້ ມີປາດຸກຢູ່ ນີ້ເອົາຖັງ ເອົາຖັງນ້ອຍມາໃສ່ນີ້ໃຫ້ອາໄວ້ ປາຫັ້ນນະ ໂອ້ ປານີ້ນີ້ ປານີ້ມັນຊິບໍ່ຕາຍບໍ່? ເນາະ ມັນຄືວ່າຢູ່ມິດອິ້ມຊິມແທ້. ຍັງວ່າຄືບໍ່ມີວິນຍານຫຍັງເລີຍ. ພີ່ນ້ອງ ນີ້ປານີ້ນະ ປານີ້ມີຫຼາຍພີ່ນ້ອງ ນີ້ໆໆ. ເກັບຫອຍຫັ້ນມາ ຫອຍ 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 ຫອຍດີຢູ່ ດີ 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 ຫອຍ. ເອົາ ປາດຸກ ນີ້ໆ ທາງຫຼັງນີ້ ນີ້ ດີ. ດີ ເອົາອັນຕັກແມ ເອົາອັນຕັກ ເອົາຕັກເອົາ ນີ້ໆໆ ປາດຸກປາຄໍ່ມັນຢູ່ນີ້ໝົດອັນນີ້. ອັນຕັກຫັ້ນມັນຂາດແລ້ວແມ່ ອ້າຍບຸນຈັນເອີຍ. ວ່າ ເຮົາຈະຈັບມືໄດ້ຢູ່ບໍ່ບາດນີ້? ນີ້ນະ ໂອ້ ມັນປາດຸກ ອັນນີ້ປາດຸກນ້ອຍບໍ່ເອົາ? ເອົາໄປຈຸ່ມເຂົານະ. ເຫັນບໍ່ປາດຸກ? ຮະ? ເຫັນບໍ່? ນ້ອຍ ວ່າແຕ່ໃຫຍ່ນີ້ນະ ຕົວໃຫຍ່ໂລດ. ມັນດຸດເຂົ້າຢູ່ໃນໜອງນີ້ເລີຍໄດ໋ ຕົວໃຫຍ່ຫັ້ນ. ໂອ້ ແມ່ນໆໆໆ. ມັນຢູ່ໃນນີ້ນະ ພີ່ນ້ອງ ປາມັນມີ ໃຫ້ມັນຂຶ້ນ ໃຫ້ມັນຂຶ້ນ ໃຫ້ມັນຂຶ້ນ. ໂອ້ ເຂົ້າໄປລະ ມັນດຸດ ດຸດໄດ້ເດ້ອ້າຍ. ແມ່ນ ນີ້. ນີ້ໃສ່ກະຖັງໂລດ ເອົາມາ. ມັນດຸດ ເອົາ ປາດຸກບໍ່ເອົາເຈ້ ປາດຸກນະ. ປາດຸກຕົວໃຫຍ່ເອົາ ອ້າຍບຸນຈັນ. ແຕ່ວ່ານີ້ກໍຕົວກາງນະ ນີ້ຕົວສ່ຳນີ້ ຊິໃຫຍ່ແທ້ກໍບໍ່ໃຫຍ່ດອກ. ນີ້ ມັນຂຶ້ນເລີຍ ຂຶ້ນ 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 ອ້າຍ ຂຶ້ນ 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 ຂຶ້ນ. ມັນຢູ່ໃນນີ້ນະ ໂຕຄອນະ. ຈັບເບິດມືນີ້ແຫຼະ. ມັນແບບວ່າ ເຂົ້າໄປໂລດ. ຄັນດູດປານນີ້ບໍ່ໄດ້ກິນແລ້ວກໍ ເຮົານີ້ບໍ່ໄດ້ກິນປານ້ອງນີ້ອີກແລ້ວເດີ ຊິບອກໃຫ້. ນີ້ຄືປາດຸກນ້ອຍ. ນີ້ເດີ. ປາແດງນີ້ກໍມີຊີລີຢູ່ ບໍ່ຕາຍຕິເນາະ. ໂອ້ໂຫ ຄືຢາກຂຶ້ນ. ເກືອບບໍ່ໄດ້ແລ້ວ ຄັນຊິໃສ່ເກືອບບວກເບິ່ງ ໄດ້ບໍ່? ເກືອບບວກກໍຍາກໆ ອະ. ອັນນີ້ເດ ປາຄໍ່ນະ. ໃສ່ ນ້ອຍນະນີ້. ເອົາ ຈັບເອົາເທື່ອລະໂຕ ເທື່ອລະໂຕ ປາຄໍ່ນ ສ່ວນຫຼາຍມັນກິນປານ້ອຍໄດ໋ນີ້. ນາຍຄັກ ຈັບໄດ້ແຕ່ຫອຍນີ້ແຫຼະ. ທັງຕຸ່ມທັງຕາ ກ້ອງກະລາຍ. ກ້ອງກະລາຍ. ອຸ້ຍ ກ້ອງກະລາຍໝົດລະ. ຄືຊິໝັ່ນໄສ້ແຮງ. ອັນນີ້ປາຄໍ່ໝົດ ພີ່ນ້ອງເອີຍ ນີ້. ປາຄໍ່ໝົດແລ້ວ. ແຕ່ວ່າຍັງຈັບບໍ່ໝົດກໍຍັງມີນີ້ ປະມານໂຕ 3-4 ຂີດນີ້ 4 ຂີດ 5 ຂີດ ປະມານນີ້. ອັນນີ້ແມ່ນຫອຍ ເຂົາວ່າເອີ້ນວ່າຫອຍຫຍັງເກາະ? ຫອຍເຊີຣີສີທອງ. ຫອຍເຊີຣີສີທອງ. ອັນນີ້ແມ່ນປາດຸກປາຄໍ່ນີ້ ຍັງມີໄດ໋ພີ່ນ້ອງ ນີ້ໆໆ ເຫັນບໍ່ນີ້? ຕົວໃຫຍ່ກໍຍັງມີ ປາດຸກກໍໃຫຍ່ໆ ຍັງຈັບບໍ່ໝົດ ປະມານສ່ຳນີ້ແຫຼະພີ່ນ້ອງ. ບາດໜ້າຈັ່ງຄ່ອຍຈັບໃໝ່ນີ້ ເອົາໃຫ້ພີ່ນ້ອງເບິ່ງສ່ຳນີ້ລະ. ອັນນີ້ກໍ ນີ້ ຕາຍແລ້ວ ອັນນີ້ກໍ ທີ່ກິນນີ້ ຢູ່ນີ້ກໍຍັງມີພີ່ນ້ອງ. ເອົາ ກໍສ່ຳນີ້ແຫຼະພີ່ນ້ອງເອີຍ ນີ້ ພໍໄດ້ຢູ່ໄດ້ກິນແລ້ວບັດນີ້ນະ. ອັນນີ້ລ້ຽງທຳມະຊາດ ໂອ້ຍ ໂຕໃຫຍ່ໆໝົດ. ປະມານສ່ຳນີ້. ເປີດນ້ຳລ້າງຕີນ. ນີ້ ກຳລັງປີ້ງສົດໆໃໝ່ໆນີ້. ນີ້ ໂອເຄ ອັນນີ້ປີ້ງກິນສົດໆໃໝ່ໆເລີຍ ປາດຸກ ປາຄໍ່ ປານິນ ນີ້ ເອົາແຊບໆເລີຍ ເຜົາກິນເລີຍ.